ມຶງມາຢູ່ນຳກູ ມຶງມີຫຍັງແດ່ໃຫ້ກູ ມຶງຈັ່ງເອົາຂອງກູໄປ. ກູຢູ່ນີ້ ກູບໍ່ໄດ້ເຄີຍໄດ້ວ່າ ກູເຂົ້າໄປເຮືອນມຶງ ນິງ ເຮົາຂໍແດ່ເງິນ ເຮົາຢາກກິນເຂົ້າເດ້ ເຮົາຂໍແດ່. ເຮົາບໍ່ເຄີຍເອີ່ຍປາກເພິ່ນວ່າຈັກຄຳ. ພັດທີ່ເຈົ້າມາຢູ່ນຳເຮົາ ອີ່ສັງກໍເອົາໄປ ສາສາກໍເອົາໄປ. ເຈົ້າຢ່າເວົ້າວ່າເຈົ້າຊິບໍ່ເອົາໄປຂອງເຮົາ. ໂທລະສັບເຮົາກໍຊື້ໃຫ້. ຄັນເຮົາບໍ່ລົງມືເອງ ແລ້ວເຮົາຊິໄດ້ບໍ່ແຫຼະເງິນ? ໃນເມື່ອຕໍ່ວ່າ ເຮົາກໍຢູ່ເຮືອນເຮົາຫັ້ນນະ ຄັນເຮົາບໍ່ອອກ ແມ່ນ ເວົ້າງ່າຍ ບໍ່ດີບໍ່? ເວົ້າງ່າຍ ບໍ່ ຄັນວ່າເອື້ອຍເຮັດແລ້ວເຈົ້າບໍ່ດີບໍ່? ເພາະວ່າມີແຕ່ເຫື່ອແຮງເຮົາທັງນັ້ນ. ສິ່ງເຮົາເວົ້າໄປນີ້ ເຮົາບໍ່ໄດ້ເຂົ້າໄປຢູ່ເຮືອນເຈົ້າ. ເປັນໄປບໍ່ໄດ້ນ້ອງຫຼ້າ ເພາະວ່າເອື້ອຍຊ່ອຍເຈົ້າ ໄປຫາເອົາລູກໃຫ້ເຈົ້າ ເຂົ້າຟືນເຂົ້າໄຟໃຫ້ເຈົ້າ ເອື້ອຍບໍ່ໄດ້ຄິດຫຍັງໃດ. ແມ່ນບໍ່? ບໍ່ໄດ້ຄິດ. ຕ້ອງການມີແຕ່ແລ້ວຕໍ່ກັນໄປ ບໍ່ສໍ້ສົນວຸ່ນວາຍກັນລະພໍ. ເອົ້າ ພີ່ນ້ອງເນາະ ເປີດຄລິບຂຶ້ນມາມື້ນີ້ ກະພີ້ແຫຼະພີ່ນ້ອງ ເຂົ້າມາຫາທາງສາວໂມອີກຄືເກົ່າເນາະທ່ານຜູ້ຊົມ. ພໍດີເພິ່ນໂທໄປຫາບ່າວເທ່ພີ່ນ້ອງ ແຕ່ເຊົ້າຕັ້ງແຕ່ຕີ 5 ບ່າວເທ່ຍັງບໍ່ທັນໄດ້ຕື່ນ ຕົກອົກຕົກໃຈເບິດ ນຶກວ່າຜູ້ໃດໂທພີ່ນ້ອງເນາະ ຈົນສະດຸ້ງເບິດແຮງ. ເບິ່ງບັດວ່າສາວໂມວ່າຊັ້ນ ເອົ້າ ມີວຽກມີງານຫຍັງເດ້ ໂທມາແຕ່ເຊົ້າແຕ່ຊຽວແທ້ວະ. ຮະ? ມີແນວຊິເຊີໄພຣສ໌ ເອົ້າ ມີຫຍັງເດ້ບາດເນາະ. ນັ້ນແຫຼະພີ່ນ້ອງ ເຂົ້າມາຕອນທ່ຽງໆເນາະ 12 ໂມງພໍດີພີ່ນ້ອງ. ມື້ນີ້ກໍແດດແຈ້ງແດດແຈ້ງໜ້ອຍໆໜຶ່ງ. ປາດໂທ້ເນາະ ບັນຍາກາດກໍປ່ຽນແປງເລື້ອຍກະເດາະ ຈັກໜ້ອຍໜາວ ຈັກໜ້ອຍຮ້ອນຢູ່. ນີ້ແຫຼະ ໂອ້ ທາງສາວໂມ ປາ ສະບາຍດີເດີ. ກິນຫຍັງອັນນັ້ນນະ? ໂອ້ ກິນເຂົ້າກັບຫຍັງເນາະ? ເປັນຕາແຊບເປັນນົວແທ້ ເອີ້ນ FC ເພິ່ນໜ້ອຍຕິລະ. ມາເດີກິນເຂົ້າ. ໂດຍ ຫາກະມາບໍ່ໝູ່? ມາຫວ່າງ 5 ໂມງເດ້ 5 ໂມງເຊົ້ານະ. ແມ່ນ ບໍ່ໄດ້ພັກເລີຍ ບໍ່ໄດ້ພັກເລີຍ. ເອົ້າ ມື້ນັ້ນເດ້ຊະ ມື້ນັ້ນເຈົ້າບໍ່ໄດ້ມາເລີຍບໍ່? ມື້ວັນວ່າແປງລົດນະ ໄປເກັບຕໍ່ເລີຍບໍ່ ຫຼືວ່າຈັ່ງໃດ? ແມ່ນ ເອົາລົດມາວັນທີ 12 ແລ້ວກໍໄປຕໍ່. ເປັນຈັ່ງໃດລົດນະ ເຈົ້ານະແປງໄດ້ແລ້ວ? ຍັງ ຍັງ ວ່າຈະໃຫ້ເຂົາມາເອົາ ມາຈ່າຍໃຫ້ຢູ່. ໃຜ? ຜູ້ອັນນັ້ນແຫຼະ ຜູ້ບ່າວນະ? ບໍ່ ຜູ້ໃດເນາະ? ຜູ້ຊື່ນິງແຫຼະ ຜູ້ຊື່ນິງ. ແມ່ນ ເອົ້າ ແມ່ນສົມໂອນະ? ແມ່ນ ເອົ້າ ລາວໄປແລ້ວຊິຈ່າຍບໍ່ຊະ? ແມ່ນ ຕ້ອງໄດ້ຈ່າຍໃຫ້ແລ້ວເຮີ້ຍ. ເອົ້າ ຊ່າງວ່າແທ້ບັດນີ້ ເຮົາບໍ່ມີເລີຍເດ້ ຕ້ອງຮ້ອງຂໍເດ້ບັດນີ້ ຕ້ອງຮ້ອງຂໍ. ມັນບໍ່ໄດ້ກໍໃຫ້ມັນໄດ້ມື້ອື່ນນີ້ ສິ່ງໃດທີ່ເປັນຂອງເຮົາເອົາໝົດ. ເອົ້າ ນັບແຕ່ເຂົາ ຊິເອົາໄດ້ບໍ່ຊະ ລາວໄປບໍ່ແຮງເລີຍ. ໄດ້ກໍບໍ່ໄດ້ ໄດ້ ໄດ້ບໍ່ໄດ້ກໍຕ້ອງຫາໃຫ້ເຮົາໃຫ້ໄດ້. ບັດນີ້ເຮົາບໍ່ມີ ເຮົາຍັງຫາໃຫ້ໄດ້ເດ້ຈ້ະ. ບໍ່ ສາວໂມທວງບຸນຄຸນບໍ່ບັດນີ້? ວາງໄວ້ ເຖິງເຮົາເວົ້າໄປ ເຮົາເຮັດໄດ້ ເຮົາກໍເວົ້າໄດ້ ສິ່ງທີ່ເຂົາເວົ້າມາ ເວົ້າຢ່າງອື່ນກໍບໍ່ວ່າເດ້. ຄັນນາງໂມເຂົ້າໄປ ບໍ່ຕ້ອງໃຫ້ມັນເຂົ້າເຮືອນເດີວ່າ. ເຈົ້າເຫັນໃນໃສ? ມາເບິ່ງໃນຄລິບເຈົ້າ. ບໍ່ ເຈົ້າເບິ່ງໃນຄລິບຂ້ອຍ. ບັດນີ້ເຫັນຄລິບແລ້ວ ບັດນີ້ຮູ້ສຶກແບບບໍ່ພໍໃຈ. ຄືວ່າເຮົານີ້ ຄືວ່າເຮົາໄປຂໍຊົນເຮືອນເຂົານີ້. ອັນນີ້ບໍ່ ຍັງໂທຫາຂ້ອຍນະ? ແມ່ນ. ໂອ້ ນຶກວ່າເພິ່ນໂທມາຫຍັງພີ່ນ້ອງ ແລ້ວກໍເວົ້າກັນບໍ່ເຂົ້າໃຈປານໃດນຳມື້ເຊົ້ານີ້ ເພາະວ່າຂ້ອຍກໍຫາກໍຕື່ນແຕ່ນອນ ຕື່ນເຈົ້າໂທໄປຫັ້ນແຫຼະ ເພີມພາມຢູ່. ຄຳທີ່ເຂົາເວົ້າ 5 ໂມງເຊົ້າ ຄືວ່າເຮົານີ້ ເຂົ້າໄປຢູ່ເຮືອນເຂົາ ຄືວ່າເຮົານີ້ອາໄສເຮືອນເຂົາຢູ່ແບບ ຄືວ່າເຮົານີ້ຫາຂອງນຳເຂົາໃຊ້ ເຂົາເວົ້າໃສ່ເຮົານີ້. ໂດຍ ເຈົ້າກໍບໍ່ໄດ້ໂທຫາລາວບໍ່ຊະ? ບໍ່ ບໍ່ໄດ້ໂທ. ຄືບໍ່ໂທ? ຊິໂທຫຍັງ ຂອງເຂົາລວຍ ເຮົາຕິຄົນທຸກ ແບກໜ້າຮັບຜູ້ດຽວ. ແຕ່ຂ້ອຍກໍບໍ່ຮູ້ດອກວ່າຊຸມເຈົ້າຜິດກັນເລື່ອງຫຍັງ ແຕ່ຕອນແລກ ລອງເວົ້າມາດູຕອນແລກນະ ຜິດກັນເລື່ອງຫຍັງ? ເຮົາເວົ້າເລື່ອງກະເປົາ. ເລື່ອງກະເປົາ ຄືວ່າເຮົາເກັບມານັ້ນ. ແຕ່ຊຸມເພິ່ນນະຄິດວ່າເຮົາເລີຍເວົ້າກະເປົາໂຕເພິ່ນ FC ຊື້ມາໃຫ້ນັ້ນ. ໂຕນັ້ນເຮົາບໍ່ເຫັນນຳ ຊື້ໃຫ້ກໍຕອນມື້ໄປພຸ້ນ ກະເປົາໂຕເພິ່ນຊື້ໃຫ້. ເຮົາວ່າໂຕ ເຮົາເວົ້າວ່າກະເປົາໂຕເຮົາເກັບມານີ້ ໂຕເຮົາເກັບມາສ່ວນຕົວຂອງເຮົານີ້. ບາດນີ້ເກັບກະເປົາມາແລ້ວ ບາດນີ້ໄດ້ແມ່ນ້ອງສະໂວນະເອົາຊີ້ບໍ່? ແມ່ນ ເອົາຂອງເຮົາ. ເອົາແບບບໍ່ໄດ້ຂໍ ເຮົາວ່າ ເອົາ ຊິເອົາໄປຫຍັງກະເປົາໂຕນີ້ ໄປໃຫ້ແມ່ເຮົາ. ໂອ້ຍ ຊິເອົາໄປໃຫ້ຫຍັງກະເປົາຜີບ້າ. ອ້າວ ເວົ້າໃສ່ເຮົາຫັ້ນນະ ເຮົາວ່າ ນະ ບ້າກໍບ້າ ດຽວມຶງເວົ້າໄປກ່ອນໂລດ. ແລ້ວຜິດກັນຍ້ອນໂຕນີ້ບໍ່ ແມ່ນບໍ່? ຕອນລາວເວົ້ານະ ເຮົາຍັງບໍ່ທັນໄດ້ເວົ້າ ເພາະວ່າຄັນເວົ້າໃນຕອນນັ້ນ ມັນຊິຜິດກັນ. ບາດນີ້ເຮົາເວົ້າວ່າກະເປົາໂຕເຮົາເກັບມາ ແລ້ວເຂົາເພິ່ນລວມທັງກະເປົາໂຕອັນນັ້ນ ໂຕ FC ຊື້ໃຫ້ນະ. ເຮົາບໍ່ຮູ້ນຳໂຕນັ້ນ. ອັນນັ້ນ ຄັນເຂົາເກັ່ງແທ້ນະ ໃຫ້ເຂົາເຮັດ ລົງເຮັດກັບມືເອງເຂົາໂລດ ກ່ອນຊິເວົ້າໃສ່ເຮົານະ. ຄັນເຮືອນເຂົາຢູ່ຫຼັກ 6 ແທ້ໆ ເຂົາຍັງບໍ່ໄປຫາເລາະເກັບ. ອັນນີ້ເຮົາເວົ້າໄປກະບໍ່ມີໃຜພ້ອມເຮົາດອກ ແມ່ນນີ້ນະ. ເຮົາເວົ້າໄປກະ ຂອງເຂົາບໍ່ເຫັນກັບຕາເດ້. ເພື່ອແຮງເຮົາຫາທາງນັ້ນ ຄັນເຮົາບໍ່ລົງມືກໍບໍ່ໄດ້. ຄັນເຂົາເຂົ້າມາຢູ່ແຕ່ໃນເຮືອນ ເທື່ອເພິ່ນເຮັດນັ້ນເຮັດນີ້ ເພິ່ນກໍເວົ້າອ້າງອອກມາ. ອ້າວ ຕົວເອງມາຂໍຢູ່ນຳໝູ່ແລ້ວ ຕົວເອງກໍຕ້ອງເຮັດແຫຼະ. ມັນຊິເວົ້າອ້າງອອກມາ. ເພິ່ນເວົ້າແນວໃດນະ? ເອົ້າ ເຂົາວ່າເອື້ອຍບອກໃຫ້ເຮັດຫຍັງກໍບໍ່ເຮັດ ເຮົາຊິເຮັດບໍ່? ເລີຍມາຂໍຢູ່ນຳໝູ່ ເວລາໄປຂໍຢູ່ເຮືອນເຂົາ. ເຈົ້າກໍບໍ່ເຮັດອີ່ຫຼີບໍ່ຊະ? ເຮົາບໍ່ເຮັດ. ຮະ ຄືບໍ່ຊ່ອຍວຽກ ຊ່ອຍພາກັນປັດກວາດ? ເຮົາຮູ້ວ່າມັນຊິເປັນແບບນີ້. ເຈົ້າລອງໃຈວ່າຊັ້ນຊະ. ແມ່ນ. ທີ່ເຈົ້າບໍ່ເຮັດນັ້ນ ເຈົ້າລອງໃຈລາວບໍ່ ວ່າຈັ່ງໃດ? ຢາກເຮັດອັນນະ ບາງເທື່ອເຮົາກໍເຮັດນຳແດ່ ບາງເທື່ອເຮົາກໍເຮັດນຳແດ່. ກໍນະວ່າຍັງບໍ່ຖືກເລີຍ. ຢ່າວ່າລາວຊວນເຮັດຫັ້ນເຮັດນີ້ ແລ້ວເຈົ້າບໍ່ເຮັດ. ເຮົາກໍເຮັດນຳ. ປູກຜັກປູກຫຍັງ ແລ້ວຊວນ ແລ້ວເຈົ້າບໍ່ເຮັດຊິບໍ່ ແບບນີ້ບໍ່? ຄັນປູກຜັກນະ ບໍ່ຕ້ອງປູກກະຢ່າ ອີກຢ່າງມັນກໍເປືອງໄຟ ເພາະວ່ານ້ຳນີ້ມັນເປືອງ ມັນກິນໄຟຫຼາຍເດ້. ແຕ່ເຈົ້າບໍ່ຢາກປູກມັນນີ້ຕິ? ແມ່ນ ມີແຕ່ເອົາໄວ້ໃຊ້ຊື່. ຕອນມື້ລົດເພ ເຮັດຈັ່ງໃດ? ມື້ນັ້ນມີຄົນເຂົ້າມາບໍ່ມື້ນັ້ນ? ເຂົ້າມານີ້? ແມ່ນ ເຂົ້າມາ ພໍດີໄປຮອດນອກ ນ້ຳມັນລົດໝົດ ຈູງແຕ່ບ້ານພັນສິງພີ້ ໄປຮອດບ້ານທາດ. ເຮົາກໍ ເຮົາຄິດຢູ່ແລ້ວວ່າເພິ່ນນະມີເງິນ ຕອນຢູ່ບ້ານພັນສິງນະເພິ່ນບໍ່ໄດ້ໃຊ້ເດ້ ໄປໃຊ້ຢູ່ບ້ານທາດ. ແຕ່ເພິ່ນຖາມເຮົາວ່າເງິນນະໝົດແລ້ວບໍ່ວະ? ເຮົາກໍໝົດແລ້ວ ຊື້ນ້ຳມັນມື້ຄືນເດ້ ໃສ່ 20 ພັນເດ້. ອີ ບໍ່ຢາກໃສ່ນ້ຳມັນເລີຍເນາະ ວ່າຊິເຮົາ ເອົ້າ ເງິນເຮົາມີ 20 ພັນ ຊິໃຫ້ເຮົາໃຊ້ອີກ ເຮົາຊິເອົາມາແຕ່ໃສ? ບັດທີເງິນເພິ່ນລະວ່າ ມີແຕ່ວ່າມ້ຽນໃຫ້ລູກ ມ້ຽນໃຫ້ລູກ. ແລ້ວສົມມຸດວ່າເຮົາມີເງິນ 50 ນີ້ ເຮົາມີເງິນ 50 ເຮົາໃສ່ນ້ຳມັນ 30 ຍັງເຫຼືອ 20 ພັນ ແລ້ວເຮົາເອົາເມຍຊື້ກິນ. ລູກເພິ່ນມາ ໂມ ອັນນ່າ ເອື້ອຍຂໍແດ່ເງິນ ອັນນ່າ ໃຫ້ສົ້ມໂອນີ້ ພໍໄດ້ໃຫ້ນ້ອງໄປໂຮງຮຽນ. ເຮົາວ່າມີເງິນ 20 ພັນຫັ້ນແຫຼະ ເຮົາວ່າ ເອີ ບໍ່ໄດ້ຊິໃຫ້ດອກວ່າ ຈົກເອົາ ສາຍສາກເຮົາກໍເອົາໄປນຳ ສາຍສາກເຮົາກໍບໍ່ເຫັນ ສາຍສາກຫົວນີ້ຫະ ຕົວມາກັບໂທລະສັບນີ້. ສາຍສາກເຮົາກໍບໍ່ເຫັນ ມີຫຍັງກະມີແຕ່ວ່າຂອງເພິ່ນ ຂອງເພິ່ນໝົດຫັ້ນນະ ທັງໆທີ່ວ່າເຮົາຫາມາກ່ອນນັ້ນແລ້ວ. ເຮົາວ່າຄັນຊິມາຕູ້ເອົາເວີຍ ເປັນຫຍັງຄືບໍ່ຫາເອງ ເຮົາວ່າຊີ້. ເປັນຫຍັງຄືບໍ່ໄປລົງແຮງເອງໂລດນະ ກ້າວຂາໄປຜູ້ດຽວເອງໂລດ ເຮົາວ່າ. ເຮົາຢາກເວົ້າໃສ່ເພິ່ນຢູ່. ແລ້ວບັດນີ້ເຈົ້າຂ້ອງໃຈບໍ່ ບັດນີ້ບໍ່ ຈອງມາເວົ້ານີ້ ວ່າຈັ່ງໃດ? ສາຍສາກເຮົາບໍ່ເຫັນ ເຮົາກໍຮູ້ແລ້ວວ່າເພິ່ນເອົາ. ແຕ່ວ່າເຈົ້າລົງໄປໄວ້ມື້ອື່ນບໍ່ຈັກ? ບໍ່ ເຮົາໃສ່ກະເປົາ. ເອີ ເຮົາໃສ່ກະເປົາ ກະເປົາຄືວ່າເຮົາພາຍຫັ້ນ. ເອີ ເພິ່ນຈົກເອົາເງິນ ຈົກເອົາເງິນແລ້ວກະເອົາສາຍສາກໄປພ້ອມ. ເອີ ໄປສົ່ງອີ່ສົ້ມໂອ ຂີ່ຊາເລ້ງໄປສົ່ງອີ່ສົ້ມໂອ ບ່ອນດຶງວາວແລ້ວກະຂາດ ລົດຈັກເຈົ້ານະ? ແມ່ນ ອັນນີ້ເຮົາກໍບໍ່ໄດ້ເວົ້າໃສ່ລາວດອກ. ເອີ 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 ເຮົາກໍເວົ້າໄປຊື່ໆດອກ. ເອີ ເວົ້າໄປມັນ ມື້ລົດເພ ໂທຫາສາວນວນ ເຮົາໂທຫາລາວຫຍັງ ໂທຫາກະເຂົາຊ່ອຍເຮົາບໍ່ໄດ້ດອກ ເຂົາວ່າຊີ້. ມີທາງດຽວໄປຈອດເມຍທາງໜ້າແຫຼະ ໄປຫາເງິນຖົມເອົາ ເຂົາວ່າຊີ້ແຫຼະ. ແຕ່ເມຍເພິ່ນກໍໄປແລ້ວ. ຕື່ນເຊົ້າມາເລັ່ງເຮົາບາດດຽວ. ວ່າຈັ່ງໃດ? ເລັ່ງເຮົາ ຕອນເມຍເຮົາວ່າຊິຊື້ກ້ອນໄຟ ຊື້ກ້ອນໄຟ ຄາວໜຶ່ງບໍ່ຊື້ ຄາວໜຶ່ງຊື້ ຄາວໜຶ່ງບໍ່ຊື້ ຄາວໜຶ່ງບໍ່ຊື້ ແລ້ວເຮົາກໍເອົາເງິນຄືນ ເຮົາບໍ່ເອົາ ເຮົາວ່າ ໄປເມືອ ເຮົາວ່າ ໄປຫາຖາມທາງໜ້າພຸ້ນວ່າ. ເຂົາວ່າ ເອົາລົດມາເບິ່ງກ່ອນວ່າ ໃນມື້ນັ້ນຫາກະເຮົາເອົາລົດ ຈູງລົດໄປໃຫ້ເຂົາເບິ່ງ ເຮົາໄດ້ຂີ່ແຕ່ມື້ນັ້ນແລ້ວ ມື້ນັ້ນ ຢູ່ຄົນໜຶ່ງຄຸມເຮົາບາດດຽວນີ້ ເມືອນະ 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 ກູມີວຽກ. ຕອນເຮົາຍັງບໍ່ທັນໄດ້ເວົ້າ. ບໍ່ ບາດນີ້ ເອີ ໄປກໍໄປ ເຮົາວ່າ. ເອີ ແລ້ວເພິ່ນກໍຄຸມໃຫ້ເຮົາໂທຫາພໍ່ເຮົາ. ໂທຫາພໍ່ເຈົ້າ ພໍ່ຜູ້ຢູ່ຫຼັກ 12 ບໍ່? ແມ່ນ. ໂທຫາຫຍັງ? ໂທລາວມາຮັບເອົາຊີ້ບໍ່? ແມ່ນ. ລາວໄປບໍ່? ລາວເພິ່ນຄາວຽກ. ລາວເພິ່ນມີວຽກຫຼາຍ ຄຸມໃຫ້ເຮົາໂທ ເຮົາບໍ່ໂທ ເຮົາເວົ້າໃສ່ບາດນີ້ ເຮົາຊິໂທຫາລາວຫຍັງ ລາວມີວຽກ ເຮົາວ່າຊີ້. ບັດລາວມີວຽກຫຼາຍເດ້ ບັດລາວເມື່ອຍລາວກໍຢາກຮ້າຍຄືກັນໃດ໋ ເວົ້ານີ້ເພິ່ນກໍຢາກຮ້າຍ. ບາດນີ້ເພິ່ນວ່າຊິຖ້າຢູ່ບ່ອນໄຟແດງຫຼັກ 4 ເດ້. ເອີ ເອີ ແລະເຮົາວ່າ ເຈົ້າຢາກຖ້າ ເຈົ້າຖ້າໂລດ ເຮົາຊິຈູງເມືອກ່ອນ ເຮົາວ່າຊີ້. ເອີ ໂອ້ຍ ບໍ່ຈູງນຳໃດ ເອີ ບໍ່ຕ້ອງຈູງກໍຢ່າວ່າ ມື້ນັ້ນຫັ້ນໄດ໋. ແມ່ນ. ບໍ່ຕ້ອງຈູງກໍຢ່າ ດຽວຊິຈູງຜູ້ດຽວເອງດອກ. ສະແດງວ່າໄປເກັບກະປ໋ອງກັບບໍ່ໄດ້ຖືກກັນນະນີ້ບໍ່? ຜິດກັນຕະຫຼອດບໍ່ນີ້ນະ? ເລື່ອງຖືກຫາຖືກ ແຕ່ວ່າສ່ວນຫຼາຍນະເພິ່ນບໍ່ໄດ້ຢາກຖືກເກັບ ມີແຕ່ຢາກມາຢ່າງດຽວ. ອໍ ແລ້ວເຮົາຄຸມບາດນີ້ ຄັນບໍ່ໄປເອົາແຕ່ສ່ຳນີ້ບໍ່? ກວດຄ່ານ້ຳມັນເດ້. ເຮືອນເຮົາເພິ່ນຢູ່ໄກ. ເອີ ກະຕຸກກໍບໍ່ເອົາ ບາງເທື່ອກໍ ບາງເທື່ອເຮົາຄົ້ນເນາະ ເຮົາຄົ້ນ ບາງເທື່ອເຮົາກໍຄົ້ນລົງພື້ນເດ້. ໄປເພິ່ນໄປຄົ້ນຄາວດຽວເພິ່ນກໍມານັ່ງຢູ່ໃນລົດ ບັດເຮົາຄົ້ນ ບັດນີ້ເຮົາໄດ້ ບັດນີ້ ອັນນີ້ເຮົາເພິ່ນກໍ ແລ້ວເຮົາກໍໃຫ້ເພິ່ນມາມ້ຽນ ບັດມາເຮືອນເພິ່ນວ່າຂອງຂ້ອຍ ຂອງຂ້ອຍ. ບັດນີ້ ໂອ້ ສົງໄສຢ້ານບໍ່ເຄີຍໄດ້ຢູ່ນີ້. ເຮົາວ່າປ່ອຍຊະ ປ່ອຍເຂົາເອົາ. ເຂົາບໍ່ເຄີຍໄດ້ຈັກເທື່ອເດ້. ຂອງເຂົາບໍ່ເຄີຍເຫັນ. ແບບວ່າໄປເກັບແລ້ວ ລາວຢາກມາ ເຈົ້າລະຍັງບໍ່ຢາກມາບັດນີ້ຕິ? ແມ່ນ ເພາະວ່າມື້ ຄັນໄປແລ້ວຢາກໃຫ້ມັນໄດ້ມັນຄຸ້ມແມ່ນບໍ່? ແມ່ນ ແຕ່ລະອາທິດນະ ຂີ້ເຫຍື້ອນະ ເຂົາຖິ້ມນະ ມັນຕ້ອງຫຼາຍຢູ່ແລ້ວ. ເອີ ເອີ ແຕ່ລະອາທິດນະ ວັນນີ້ເຮົາເພິ່ນເຫັນຂີ້ເຫຍື້ອຫຼາຍ ເຮົາເພິ່ນບໍ່ຢາກມາເດ້. ເປັນຈັ່ງໃດ ຄົງວ່າເຄື່ອງກໍໄດ້ໜ້ອຍ. ວ່າໄປຂາຍໄດ້ 30 20 ພັນ ມັນໄປຊິບໍ່ຄຸ້ມຄ່ານ້ຳມັນວ່າຊັ້ນຊະ. ແມ່ນ ບັດ ເຮົາກໍຖືລູກໄປນຳອີກເດ້ຊະບັດນີ້. ລູກເຮົາໄດ້ຊິກິນຫຍັງ ຄັນເອົາມານ້ອຍ ຄັນເຮົາໄປຜູ້ດຽວ ມານ້ອຍກໍໄຄຢູ່ ອັນນີ້ໄປສອງຄົນ ກໍຊິວ່າໄດ້ 20 ພັນ ໃສ່ນ້ຳມັນໝົດແລ້ວກໍແລ້ວ. ສ່ຳຫາເງິນຊື້ນ້ຳມັນຕິ? ແມ່ນ. ບາດນີ້ເຮົາກໍບໍ່ເກັບນັກກະຕຸກນະ ເກັບໄປມັນກໍບໍ່ໄດ້. ອ້າວ ບໍ່ໄດ້ຢ່າງໜຶ່ງກໍໄດ້ຢ່າງໜຶ່ງເດ້ ເຮົາວ່າຊີ້ແຫຼະ. ລາວກໍຢາກເກັບຫຍັງຊະ? ລາວກໍຢາກເກັບຫຍັງ? ຢາກເອົາຂອງເບຍ ແຕ່ແກັດ. ຢາກໄດ້ແຕ່ແກັດ. ແກັດມັນກໍມີຫຼາຍຢູ່ບໍ່ຊະບັດນີ້? ຊ່ວງມີ ຊ່ວງບໍ່ມີ. ເພາະວ່າບໍ່ມີແຕ່ເຮົາແຕ່ຜູ້ດຽວເກັບ. ໄປຫາຫຼອກຄົນ ເຮັດໄດ້ໄປຂໍໂທລະສັບນຳເຂົາ. ໃຜ? ກໍເພິ່ນເອງຫັ້ນແຫຼະ. ຂໍນຳໃຜ? ຂໍນຳເຈົ້າຂອງເຮືອນເຂົາຫັ້ນແຫຼະ. ເອົ້າ ເຂົາໃຫ້ບໍ່ຊະ? ໂອ້ ເປັນວ່າເຂົາຊິໃຫ້. ຊ່າງວ່າແທ້. ຂະໜາດຊິເຮົາໄປຄູ່ມື້ແທ້ໆ ເຮົາຍັງບໍ່ກ້າຂໍ ຂະໜາດຊິເຮົາຜູ້ໄປແທ້ໆ ກໍ ຂໍໂທລະສັບ. ປານເຂົາຊິໃຫ້ນີ້. ເວົ້າແນວໃດນະ? ອັນນັ້ນແມ່ ເຈົ້າມີບໍ່ໂທລະສັບເກົ່າ ເຮົາຂໍແດ່ວ່າ. ບໍ່ ເຮົາຂໍແດ່ ພໍໄດ້ໂທນີ້ແຫຼະ ພໍໄດ້ໃຫ້ລູກຫຼິ້ນ. ລາວກໍວ່າບໍ່ມີ ລາວກໍ ໂອ້ ກ້າເສີຍເນາະ ເຮົາວ່າຊີ້. ເຮົາໂລດຈະບໍ່ຢາກນັ່ງນຳຫັ້ນນະ ຍ່າງໜີເລີຍ. ປົບເລີຍເຈົ້າ. ເອົ້າ ເຮົາບໍ່ເຄີຍຂໍນຳເພິ່ນຈັກເທື່ອເດ້. ຄັນກິນນ້ຳນະ ເຮົາກະກິນໄດ້ ບໍ່ຂໍເຮົາກໍກິນໄດ້. ຄັນນ້ຳນະ ເຮົາຊິໃຫ້ເຮົາຂໍເຄື່ອງຂອງນີ້ ເຮົາບໍ່ກ້າຂໍ ເພາະວ່າເພິ່ນກໍຫາເງິນຊື້ເອົາຄືກັນຫັ້ນນະ. ໂດຍ. ອັນນີ້ມາເວົ້າກັບຄລິບວ່າ ປາໂທ້ ມື້ໜ້າແຍກທາງກັນໄປ ເຮົາໄປທາງໜຶ່ງ ເຮົາໄປທາງໜຶ່ງ ເພິ່ນໄປທາງໜຶ່ງ. ໄປເກັບກະປ໋ອງຫັ້ນນະ. ແມ່ນ ເຮົາໄປທາງໜຶ່ງ ເພິ່ນໄປທາງໜຶ່ງ. ບັດມາເດ ມາແຫຼະ. ເພິ່ນມາກ່ອນເຮົາ. ມາກ່ອນເຈົ້າ ລາວມາກັບໃຜຊະ? ເພິ່ນນັ້ນແຫຼະມາກ່ອນເຮົາ. ນັ້ນແຫຼະ ລາວມາກັບໃຜນະ? ມາຜູ້ດຽວເພິ່ນນັ້ນແຫຼະ. ຍ່າງມານີ້? ຍ່າງມາ ໄປຖ້າຢູ່ເຮືອນປ້າຢູ່ໃນເມືອງ ໄປນັ່ງຖ້າຢູ່. ເອງຫັ້ນໄປນັ່ງ 1,000 ນຳເຮົາບໍ່ໄດ້ມີຫຍັງເລີຍໃດ ເຮົາບໍ່ໄດ້ຂໍນຳແມ່ເຮົາໃດ. ໃນມື້ນັ້ນຫາ ເຮົານະເອົາແຕ່ປາຍມັນ ເຮົານະ ຜູ້ເພິ່ນມີເງິນ 5-6 ແສນນະ ບໍ່ຢາກຈົກໃຫ້ເຮົາຈົກ ບາດເພິ່ນມາໄລ່ເງິນ ມາລົງໃສ່ເຮົາຜູ້ດຽວບາດນີ້. ເຮົາວ່າ ເຮົາກໍຢາກ ຄັນກໍຊິວ່າໃສ່ໂຕໜ້າ ກໍຢ້ານຖຽງບໍ່ແພ້ເຂົາຫັ້ນນະ ຢ້ານເຂົາບໍ່ຍອມຮັບຫັ້ນນະ. ບັດນີ້ເຮົາກໍເລີຍຍອມເສີຍຊະ ມາມື້ນີ້ເພາະວ່າ ມັນເວົ້າແບບນີ້ໃສ່ເຮົາ ສິ່ງໃດທີ່ເປັນຂອງເຮົາຊິທວງເອົາຄືນ. ໂທຫາລາວ ລາວເປັນຫຍັງເວົ້າແລ້ວມັນຈັ່ງຮູ້ເລື່ອງ? ໂທຄຸຍກັບລາວ ລາວເປັນຫຍັງຈັ່ງຮູ້ເລື່ອງ? ຊິຄຸຍບໍ່? ໂດຍ ເຟສບລັອກມັນລະ. ບໍ່ ເຟສຂອງຂ້ອຍມີເນາະ ຄັນວ່າເຈົ້າຊິເວົ້າ ຫຼືວ່າເຈົ້າຢາກເວົ້ານຳລາວຫັ້ນເນາະ ຫຼືວ່າມີແນວຂ້ອງຄາໃຈຫຍັງຫັ້ນນະ ຄວາມໝາຍ. ເນຍ ລອງເປີດນອນຢູ່ເບິ່ງດູໂທ. ສິ່ງທີ່ເຂົາເວົ້າ ຄືວ່າເຮົາຂໍໃສ່ເຂົາ ວ່າເຮົານີ້ເປັນຄົນນິໄສແບບນີ້ ເອົາໄປມາໃໝ່ເຮົາເວົ້າຫຍັງຈັກຢ່າງເລີຍ. ຮັລໂຫຼ ເຮັດຫຍັງ? ເຮັດຫຍັງຢູ່ນະ? ເອົາ ນັ່ງຢູ່ແຫຼະ ຫາກະແລ້ວວຽກ. ບໍ່ ລົບກວນເວລາບໍ່ຈັກນີ້? ບໍ່ໄດ້ລົບກວນດອກ ພໍດີລະໝໍເຈາະລະ. ກິນເຂົ້າແລ້ວບໍ່? ກິນແລ້ວ. ຢູ່ໃສນີ້? ຢູ່ນີ້ນະ. ຫາສະໂບບໍ່? ສະໂບບໍ່ນີ້ນະ? ເດີສະແຕກເຂົ້າ. ສາວໂມຢາກເວົ້ານຳເຈົ້າ. ເວົ້າຫຍັງ? ເລື່ອງຫຍັງ? ຈັກເດ້ ເພິ່ນວ່າຢາກເວົ້ານະ ເວົ້າເພິ່ນວ່າ. ຂໍໂທລະສັບຄືນເດີ. ເອົາ ເປີດກ້ອງຕິລະ ກ້ອງໜ້າເດ້. ອັນນັ້ນຊິຂໍໂທລະສັບຄືນ ເພິ່ນຊິໄປໃຫ້ມົນ. ໃຜ? ວ່າເຮົາຊິຂໍໂທລະສັບເຈົ້າຄືນ ວ່າຊິເອົາໄປໃຫ້ມົນ. ແລ້ວ ໂອ້ ຈະເວົ້າ ມັນເວົ້າງ່າຍໆເລີຍ ປະໂຫຍດສ່ວນໂຕເຈົ້າເລີຍ. ແມ່ນ ເວົ້າງ່າຍ. ບໍ່ດີບໍ່? ເວົ້າງ່າຍ ບໍ່ ຄັນວ່າເອື້ອຍເຮັດນຳເຈົ້າບໍ່ດີບໍ່? ເພາະວ່າມັນມີແຕ່ເຫື່ອແຮງເຮົາທັງນັ້ນ. ສິ່ງເຮົາເວົ້າໄປນີ້ ເຮົາບໍ່ໄດ້ເຂົ້າໄປຢູ່ເຮືອນເຈົ້າ. ເປັນໄປບໍ່ໄດ້ນ້ອງຫຼ້າ ເພາະວ່າເອື້ອຍຊ່ອຍເຈົ້າ ໄປຫາເອົາລູກໃຫ້ເຈົ້າ ເຂົ້າຟືນເຂົ້າໄຟໃຫ້ເຈົ້າ ເອື້ອຍບໍ່ໄດ້ຄິດຫຍັງໃດ. ແມ່ນບໍ່? ບໍ່ໄດ້ຄິດ. ຕ້ອງການມີແຕ່ແລ້ວຕໍ່ກັນໄປ ບໍ່ສໍ້ສົນວຸ່ນວາຍກັນລະພໍ ແລະເຈົ້າກໍຢ່າໄປສໍ້ລູກຂ້ອຍ. ເພື່ອຫຍັງ? ເພື່ອຫຍັງລະ ເຈົ້າຊິມາສໍ້ເອື້ອຍເພື່ອຫຍັງ? ເພື່ອຫຍັງແຫຼະ? ໄປເຮັດໃຫ້ເຈົ້າບໍ່ດີບໍ່? ເຊື້ອສາຍລາຍລ້ອມເຮົາຊະບໍ່? ເອົາ ເຈົ້າບໍ່ເປັນຄົນແນວນັ້ນເດີ ເຈົ້າບໍ່ມີເຫດຜົນ ແລ້ວເຈົ້າຢ່າມາຊວນເອື້ອຍຜິດເດີ ເອື້ອຍບໍ່ຢາກຜິດຄົນ ບໍ່ແມ່ນທາງອອກຂອງເອື້ອຍເດ້ນີ້. ບໍ່ແມ່ນເຊື້ອສາຍລາຍລ້ອມເຮົາບໍ່ເຂົ້າໄປ ເຮົາຊິເຂົ້າໄປເຮັດຫຍັງ? ເຂົ້າໄປເຮົາໄດ້ເງິນພັນລ້ານໄຄຢູ່. ເອີ ບໍ່ເວົ້າບໍ່ຖຽງ ເອື້ອຍຖຽງເຈົ້າບໍ່ແພ້ດອກ ເຈົ້າເປັນຄົນບໍ່ມີເຫດຜົນ ເຈົ້າມັນບ້າລະຫ່ຳແລ້ວ. ກໍແມ່ນເຮົາເປັນບ້າ. ເອີ ແຕ່ຜ່ານມາເອື້ອຍກໍຫາຄິດວ່າຊິຊ່ອຍເຈົ້າສຸດເມືອກ ແຕ່ຊ່ອຍໄດ້ຕໍ່ ຊ່ອຍໃຫ້ບັນຫາເຂົ້າມາຫາເຮົາຜູ້ດຽວ. ແນວນັ້ນບໍ່? ນັບແຕ່ໄຟຟ້າເຈົ້າຖືກຕັດນີ້ແຫຼະ ຂ້ອຍໄປຊ່ອຍເອົາລູກເຈົ້າ ເຈົ້າບໍ່ໄດ້ຄິດບຸນຄຸນເນາະ. ບັດທີ່ເຈົ້າເວົ້າໃສ່ເຮົາເດ້ຊະ?